ຕງອັນນີ້ຫວານເນາະພີ່ນ້ອງ. ຊານ ກ່າວທັກທາຍສະບາຍດີໝົດສູ່ຄູ່ສູ່ຄົນນະ ຍິນດີຕ້ອນຮັບເຂົ້າສູ່ຊ່ອງຫຍັບອາເວີດ. ສຳລັບຕອນເຊົ້າມື້ນີ້ຂ້ອຍກະຊິເຂົ້າໄປໄຮ່ ໄຮ່ຂອງປ້າກັບລຸງ ຢູ່ໃນເມືອງ ຊິໄປເບິ່ງວ່າເຂົ້າມັນຊິງາມສ່ຳໃດ ເຂົາເຮັດແນວໃດເນາະ ມັນແຕກຕ່າງກັບຢູ່ບ້ານເຮົາແນວໃດເນາະ. ໂອເຄ ທຸກຄົນສາມາດຕິດຕາມເບິ່ງ ຕິດຕາມຊົມຍາວໆເລີຍເນາະ. ທາງນີ້ຄືແຄບຂະໜາດ. ນີ້ແມ່ນຖຽງໄຮ່ ນີ້ແມ່ນໄຮ່ຂອງເຂົາເຈົ້າ. ຂ້ອຍກໍບໍ່ຮູ້ດອກໄຮ່ຂອງຜູ້ໃດຜູ້ໃດເປັນເຈົ້າຂອງເນາະ ແຕ່ຂ້ອຍກໍພາມາເບິ່ງຊື່ໆເນາະ. ອາຊີບຊາວໄຮ່ ຢູ່ເມືອງເຂົາກໍເຮັດໄຮ່ຄືກັນຫັ້ນແຫຼະເນາະ ບໍ່ແມ່ນແຕ່ຢູ່ບ້ານນອກ ຢູ່ບ້ານເຮົາ. ແຕ່ຢູ່ໃນເມືອງຫັ້ນເຂົາເຮັດໄຮ່ບໍ່ຄ່ອຍໜັກປານໃດ ອີກຢ່າງເຂົາເຮັດມັນບໍ່ຄ່ອຍກວ້າງແດ່ນະ ເຮັດສ່ຳໃດສ່ຳໜຶ່ງ ເພາະວ່າເຂົາເປັນພະນັກງານແດ່ ເຂົາເຮັດໃນເວລາເສົາອາທິດ ເສົາອາທິດເຂົາເຮັດວຽກ. ນີ້ເຮົາຈະຍ່າງໄປເບິ່ງເລີຍ ເຂົາຂຸດອີ່ຫຍັງ ເຂົາເຮັດຫຍັງ. ໂອ້ ເຂົາເຮັດອີ່ຫຍັງແທ້ຫວາ ເຂົາຂຸດແບບນີ້ ເຂົາປະອັນໄມ້ ນີ້ ສີແຈ ໜ້າຈະແມ່ນເຂົາເຮັດຖ່ານຊັ້ນບໍ ຄືຊິແມ່ນຢູ່. ອັນນີ້ເຂົາຊິເອົາໄມ້ຫຼາຍໆ ຫຼືວ່າເຕັມຮອດນີ້ ນີ້ກະເຂົາຊິຈູດເຮັດຖ່ານ ແຕ່ກໍບໍ່ແນ່ໃຈປານໃດເນາະ ຫຼືວ່າເຂົາຊິເຮັດແນວອື່ນບໍ ເພາະວ່າເຮົາກໍບໍ່ເຄີຍເຮັດຢູ່ບ້ານເຮົາ. ນີ້ສວນມັນຕົ້ນເຂົາເຈົ້າ ກໍກວ້າງເຕີບເດ້ສວນມັນຕົ້ນ ຖືໄປກັນຝົນນີ້ ກັນຈອງ ແຕ່ຕາມເບິ່ງມື້ນີ້ຄືຝົນຊິບໍ່ຕົກເນາະ ຄິດວ່າຝົນຕົກກໍເລີຍເອົາມານຳເນາະ ແຕ່ວ່າແກ້ດີກວ່າກັນເນາະ ແບບວ່າຕ້ອງຖືມານຳ. ທາງໄປນີ້ຄືຄ່ອນຂ້າງຮົກ ຄືຊິມີຢູ່ໜໍ່ໄມ້ນີ້ ແຕ່ວ່າໜ້າຈະແມ່ນເຂົາຫາຕະຫຼອດແຫຼະ ເພາະວ່າໃກ້ຕົວເມືອງນີ້ຄົນຫຼາຍຄົນ ເຂົາໄປຫາເອົາໄປຂາຍຢູ່ຕະຫຼາດເນາະ. ແຕ່ວ່າຢູ່ບ້ານເຮົານີ້ຫາໜໍ່ໄມ້ກໍມີແຕ່ກິນເອງແຫຼະ ບໍ່ມີບ່ອນຂາຍ. ແຕ່ຄັນເຮົາເຂົ້າໄປຫາໜ້າຈະມີຢູ່ ແຕ່ວ່າມື້ນີ້ຈຸດປະສົງຊິເຂົ້າໄປໄຮ່ນະ. ນີ້ກໍມາຮອດໄຮ່ອີກ ເຂດນີ້ມີແຕ່ບ່ອນເຂົາຖາງໄຮ່ນະພີ່ນ້ອງ. ປ້າ ເຂົ້າໄຮ່ພວກນີ້ວ່າງຂະໜາດເລີຍ ຕົ້ນກໍບໍ່ຄ່ອຍງາມ. ນີ້ ບໍລິເວນນີ້ນີ້ບໍ່ງາມເລີຍເນາະ ເປັນຫຍັງເນາະ? ຮະ ເບື້ອງເທິງນີ້ກໍໄຄແດ່ໜ້ອຍໜຶ່ງ ແຕ່ບ່ອນນີ້ແຫຼະບໍ່ງາມ. ນີ້ ຢູ່ນີ້ງາມອີກ ຫຼືວ່າແນວມັນບໍ່ ພັນຂອງມັນ ໂຕມັນບໍ່ງາມ ມັນບໍ່ເຂົ້າກັນກັບດິນ ມັນກະບໍ່ງາມຄືກັນເດ້. ຢູ່ນີ້ນີ້ງາມນີ້ ເຫັນບໍ່? ເຂົ້ານີ້ກຳລັງຊິອອກແລ້ວ. ເຂົ້າແບບນີ້ນີ້ ເບິ່ງໃບມັນບໍ່ຄ່ອຍລົງ ມັນແຕ່ຂຶ້ນເທິງ ລັກສະນະມັນແຂງໃບມັນ. ຍ່າງຄ່ອຍໆເດີ ລະວັງມັນມື່ນໄດ໋ຫະ. ໄມ້ແປ້ນນີ້ເຂົາເອົາມາໃສ່ບ່ອນເຮົາຂ້າມຫ້ວຍ. ຍ່າງໄປຕໍ່ ຍ່າງໄປຕໍ່ອີກ ສ່ຳຊາຊິຮອດໄຮ່. ບັນຍາກາດ ຊົມບັນຍາກາດດີມາກ. ຊິຍ່າງໄປຕໍ່ອີກ ຍັງບໍ່ຮອດໄຮ່ເພິ່ນ. ຜ່ານມາກະສາມສີ່ໄຮ່ແລ້ວ ເຮົາກາຍມານະ ແຕ່ໄຮ່ລຸງ ຫຼືວ່າປ້າຍັງບໍ່ຮອດ ເຮົາຍັງຈະໄປຕໍ່ອີກ. ນີ້ຖຽງ ໜ້າຈະແມ່ນນີ້ແຫຼະ ເພາະວ່າເຂົາຍ່າງໄປກ່ອນ ເຮົາຍ່າງມານຳຫຼັງ. ແມ່ນແລ້ວ ແມ່ນແລ້ວ ນີ້ເຂົາດັງໄຟຢູ່ກະລາງ. ໂອ້ ໝາເຫົ່າຊັ້ນ. ນີ້ ຖ້າເຮົານອນ ເຮົາຂຶ້ນໄປນອນຢູ່ເທິງ ແຕ່ວ່າເຮົາບໍ່ໄດ້ນອນ ມັນຈະດັງໄຟຢູ່ລຸ່ມ ແລ້ວກະນັ່ງກິນເຂົ້າຢູ່ລຸ່ມ. ຢູ່ເທິງມັນບໍ່ມີຫຍັງ ອັນມັນເຂົ້າອອກຫັ້ນ ໄວ້ເຂົ້າຢູ່ດອກຢູ່ເທິງ. ນີ້ບ່ອນລ້ຽງໄກ່ ນີ້ເຫັນບໍ່ ໄກ່ ໄກ່ສອງໂຕ ສອງໂຕ ລ້ຽງໄກ່ເລີຍຢູ່ຖຽງ. ເຮັດຄັນໄດເອົາ ເວລາຂຶ້ນເວລາລົງ. ຢູ່ເທິງນີ້ບໍ່ມີຫຍັງນະພີ່ນ້ອງ ຍັງທັນມີ ຄັນຮອດລະດູ ເຂົ້າຍັງບໍ່ທັນອອກ ເກັບກ່ຽວນີ້ເຂົາຈະປະເຂົ້າແລ້ວຢູ່ເທິງເນາະ ແຕ່ວ່າຕອນນີ້ຍັງບໍ່ມີຫຍັງເລີຍ. ກ່ອນຊິໄປເຮັດວຽກນີ້ຕ້ອງດັງໄຟ ແລ້ວກະ ສູບກອກກ່ອນ ສູບກອກກ່ອນເນາະ ກ່ອນຊິລົງວຽກນະ. ປົກກະຕິຢູ່ຊົນເຜົ່າເຮົາເນາະ ເປັນຈັ່ງຊີ້ແຫຼະ ຂາດບໍ່ໄດ້ນະ ສຳລັບກອກເນາະ. ແລ້ວກະໃຜທີ່ບໍ່ມັກສຳລັບກອກນີ້ ຕ້ອງຂໍໂທດຂໍອະໄພນຳເນາະ ເພາະວ່າຄົນເຮົາແຕ່ລະທ້ອງຖິ່ນ ແຕ່ລະພື້ນທີ່ ການດຳລົງຊີວິດມັນບໍ່ຄືກັນ ມັນແຕກຕ່າງກັນເນາະ. ພວກເພິ່ນກະວ່າຊິຂຸດນາອີກຢູ່ນີ້ໜ້ອຍໜຶ່ງ ສອງສາມໄຮ່ ນີ້ ນີ້ ຂຸດເອົາໄດ໋ ບໍ່ມີລົດອີກຊ້ຳ. ແຕ່ກ່ອນຫັ້ນ ລຸງກັບປ້ານີ້ອາຊີບແຕ່ກ່ອນຫັ້ນກະເຮັດນາເນາະ ຢູ່ເມືອງເກົ່າເນາະ ເມືອງກະລຶມເກົ່າ ແຕ່ວ່າປັດຈຸບັນນີ້ເຂົາຍ້າຍມາຢູ່ພີ້ ຢູ່ເມືອງກະລຶມໃໝ່ ກະເລີຍບໍ່ມີທີ່ດິນເຮັດນາອີກ ກະເລີຍມີແຕ່ເຮັດໄຮ່ເນາະ. ໂອ້ ລົງມານີ້ກະໄປນຳເນາະ ນີ້ແຫຼະໄຮ່ເພິ່ນ ເຂົ້າກະບໍ່ຄ່ອຍງາມ ມັນໝາກອີສັງ ໝາກໂມບໍ່ ຫຼືວ່າໝາກອີຫຍັງ? ມີຕົ້ນສາລີນະຢູ່ເທິງ. ມີຕົ້ນກ້ວຍພ້ອມ ເຂົາປູກ. ນີ້ກໍແມ່ນຕົ້ນໝາກງາ. ໂອ້ ນີ້ບ່ອນເຂົາແປງຮີດນະ ແກ່ຮີດ ເຂົາລ້ຽງຜີຕາແຮກຂອງເຈົ້າໄຮ່ເຈົ້ານາ ເຂົາເອີ້ນວ່າ. ນີ້ແຫຼະ ມີຄລິບໜຶ່ງທີ່ເຮົາເຮັດຢູ່ໃນຊ່ອງປະຕູທີວີນະ ແຕ່ວ່າເຂົາຢູ່ນີ້ກໍ ເຂົາກໍເຮັດຄືກັນເນາະ ເພາະວ່າອາຊີບຊາວໄຮ່ຕ້ອງເຮັດແບບນີ້ເບິດເນາະ. ຢູ່ລຸ່ມກໍຈະມີຫ້ວຍເລີຍ ນີ້ ຕາມຫ້ວຍເລີຍ ໄຮ່ຂອງເຂົາເຈົ້າ. ສອງຄົນຜູ້ເພິ່ນເຮັດກໍກວ້າງເຕີບແລ້ວເດ້ໄຮ່ນີ້. ນີ້ ນີ້ຜັກຫອມທີ່ເຂົາປູກກັນ ເຫັນບໍ່ພີ່ນ້ອງ ໃບນ້ອຍໆ ຜັກອີຄູນະ. ເຂົາຢູ່ໃນເມືອງກັບຢູ່ບ້ານນອກເຮົານີ້ ມັນຈະແຕກຕ່າງໜ້ອຍໜຶ່ງນະ. ເປັນຫຍັງຊິແຕກຕ່າງ? ສຳລັບເຂົາຢູ່ເຂດໃນເມືອງນີ້ຈະເປັນແບບນີ້ ເຂົ້າມັນສູງໆເນາະ ອີກຢ່າງກະບໍ່ໄດ້ຮົກປານໃດ. ນີ້ ມັນບໍ່ຄືຢູ່ບ້ານເຮົາ ຢູ່ບ້ານເຮົານີ້ເຂດນີ້ເຕັມເລີຍຫຍ້າ ເຮົາຢູ່ນີ້ບໍ່ຄ່ອຍມີຫຍ້າ ຈະສະບາຍໜ້ອຍໜຶ່ງ ເພາະວ່າຢູ່ບ້ານເຮົານີ້ເຕັມເລີຍຫຍ້າເຂດນີ້ ເຫັນບໍ່? ບໍລິເວນນີ້ມີແຕ່ໄຮ່ເບິດນີ້ ຢູ່ເທິງກໍແມ່ນໄຮ່ ນີ້ກໍແມ່ນໄຮ່ ຍ່າງກາຍມາແຕ່ພຸ້ນກໍສອງສາມບ່ອນແລ້ວ ບ່ອນເຂົາເຮັດໄຮ່. ນ້ຳນີ້ເຢັນຂະໜາດເລີຍ. ຊິມີສັດຢູ່ບໍ່ ນ້ຳແບບນີ້? ສັດນ້ຳມີບໍ່ ອັນ ຮວກ ຫຼືວ່າປາກັງ? ປະຢູ່ນີ້ກໍໄດ້. ນ້ຳມັນເຢັນຂະໜາດເນາະ ນ້ຳມັນໄຫຼມາແຕ່ພູ. ໂອເຄ ພໍແລ້ວ ສ່ຳນັ້ນໜ້າຈະເຢັນແລ້ວ ບໍ່ຮ້ອນແລ້ວບັດນີ້. ນີ້ ຮຽບຮ້ອຍ ເຢັນແລ້ວບໍ່ຮະ? ເຢັນ ເຢັນ. ໝາກແຕງ ໝາກແຕງນີ້ແຕກຕ່າງຢູ່ບ້ານເຮົາເລີຍນະ ໝາກແຕງແບບນີ້ ເຫັນບໍ່? ຂ້ອຍກໍບໍ່ເຄີຍກິນໝາກແຕງແບບນີ້ນະ ຈັກມັນຊິແຊບແນວໃດກໍບໍ່ຮູ້ເນາະ ລົດຊາດຂອງມັນ. ປ່າ ສາຍນ້ຳ ຕົ້ນເຂົ້າ ບັນຍາກາດດີທີ່ສຸດເລີຍ. ທໍ່ນ້ຳແບບບູຮານເນາະ ເຂົາຈະເອົາໄມ້ຟຸ້ງມາໃສ່ ແຕ່ວ່ານ້ຳມັນບໍ່ໄດ້ໄຫຼແລ້ວເນາະ. ອັນນີ້ແມ່ນທໍ່ນ້ຳ ເຂົາຈະປ່ອຍໃສ່ນາ ຢູ່ລຸ່ມນີ້ແມ່ນນາ ນາສອງສາມໄຮ່ນີ້ແຫຼະ. ທີ່ຈິງຫັ້ນເຂົາປິດນ້ຳເນາະ ເພາະວ່າຊ່ວງລະດູຝົນນີ້ເຂົາຈະບໍ່ປ່ອຍນ້ຳເນາະ. ຖ້າລະດູແລ້ງ ຝົນບໍ່ຕົກ ເຂົາຈະເອົານ້ຳອັນນີ້ໄປປ່ອຍໃສ່ນາ ແຕ່ວ່າຊ່ວງນີ້ລະດູຝົນເຂົາຈະປິດໄວ້. ນີ້ໝາກແຕງ ໝາກແຕງລາຍບໍ ເຂົາເອີ້ນວ່າ ຫຼືວ່າອີ່ສັງ? ແຕງໂມ ໝາກແຕງໂມເນາະ. ບ້ານເຮົາບໍ່ມີນະ ໝາກແຕງແບບນີ້. ນີ້ ຊິລອງກິນໃຫ້ເບິ່ງ. ຫວານ. ໝາກແຕງອັນນີ້ຫວານເນາະພີ່ນ້ອງ. ມັນຕ່າງກັບໝາກແຕງຈິງນີ້. ນີ້ໝາກແຕງໂມ. ນີ້ບໍ່ແມ່ນໝາກແຕງຈິງ. ໂອ້ຍ ໝາກແຕງຈິງ ຫວານຂະໜາດເນາະພີ່ນ້ອງ. ຕອນນີ້ກໍເວລາ 12 ໂມງ ບໍ່ໄດ້ເອົາເຂົ້າມານຳເນາະ ກິນແຕ່ໝາກແຕງ ແລ້ວກໍຄ່ອຍຍ່າງເມືອເລີຍເນາະ. ນ້ອງຊາຍກໍບໍ່ເຄີຍກິນໝາກແຕງໂມ ຢູ່ບ້ານເຮົາບໍ່ມີ. ຖືວ່ານ້ອງຊາຍນີ້ກິນຄັ້ງແລກ ຫຼືວ່າຄັ້ງທຳອິດນະ ກິນໝາກແຕງໂມ. ແບບນີ້ແຫຼະຊີວິດຊາວໄຮ່. ແລ້ວກະສຳລັບຄລິບນີ້ກະຊິຈົບລົງຢູ່ນີ້ແຫຼະເນາະ. ຕ້ອງຂໍຂອບໃຈທຸກທ່ານທີ່ເຂົ້າມາເບິ່ງມາຊົມແຕ່ຕົ້ນຈົນຈົບເນາະ. ຖ້າມັກຄລິບນີ້ຢ່າລືມຝາກກົດໄລ ກົດແຊ ກົດຕິດຕາມ ຫຼືວ່າກົດກະດິ່ງເນາະ ເພື່ອບໍ່ພາດມີຄລິບໃໝ່ໆຂອງຂ້ອຍກໍຈະໄດ້ຊົມອີກເນາະ. ອີກຢ່າງກໍເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໆໄປເນາະ. ຂອບໃຈ. ບາຍບາຍ ເຈີກັນໃນຄລິບຕໍ່ໄປ.